ແລະກ່ອນອື່ນ ງານພວກເຮົາຈະໄດ້ດຳເນີນໄປເປັນທາງການ ກໍຂໍຮຽນເຊີນຄະນະກຳມະການຈັດງານ ເຊີນທ່ານຊາລີ ສິດທິສົມພອນ ທຳໜ້າທີ່ເປັນປະທານອຸປະຖຳວັດລາວພຸດທະພິໄສ. ສອງ ທ່ານ ສີ ວໍລະວົງ ທີ່ປຶກສາ. ສາມ ກາຍຍະສິດ ຈັນທະລະທິບ ແລະ ດວງຈິດ ທັກຂິນ ຂຶ້ນມາເທິງເວທີ ຂໍຮຽນເຊີນ ເພື່ອທຳການເປີດງານຂອງພວກເຮົາ. ເອົາ ຂໍສຽງຕົບມືໃຫ້ແກ່ຄະນະກຳມະການທັງໝົດແດ່. ນັ່ງຢູ່ຊື່ໆ ສີມາດຕົບມື ຊິບໍ່ເປັນຕິບໍ? ຂໍໂທດ ຂໍເຊີນຂຶ້ນເທິງຮ້ານເລີຍ ຂຶ້ນເທິງ ຂຶ້ນເທິງຮ້ານ ຂຶ້ນເທິງຮ້ານ. ຂໍຮຽນເຊີນທ່ານ ສີ ວໍລະວົງ ທີ່ປຶກສາສູງສຸດຂອງວັດລາວພຸດທະພິໄສ ຂໍຮຽນເຊີນ. ນີ້ຄືທ່ານ ສີ ວໍລະວົງ ທີ່ປຶກສາສູງສຸດຂອງວັດລາວພຸດທະພິໄສໃນເມືອງລາດສະເວກັສ. ໃນໂອກາດຕໍ່ໄປນີ້ ຂໍຮຽນເຊີນທ່ານປະທານ ຫຼືວ່າທ່ານທີ່ປຶກສາ ໃຫ້ຄຳຄິດຄຳເຫັນ ແນະນຳບັນດາທ່ານຜູ້ມີກຽດບາງສິ່ງບາງຢ່າງ. ຂໍຮຽນເຊີນ. ກ່ອນອື່ນຂໍສະແດງຄວາມຮັກແພງບ່າວມີ ແລະ ທ່ານຊາຍ. Hello, ladies and gentlemen. Happy Lao New Year. ກ່ອນອື່ນເນາະ ຂ້າພະເຈົ້າຜູ້ທີ່ປຶກສາຂອງວັດລາວພຸດທະພິໄສ ເປັນຜູ້ອາວຸໂສຢູ່ລາດສະເວກັສເນາະ ຂໍສະແດງຄວາມຂອບອົກຂອບໃຈນຳຄະນະກຳມະການຈັດການຈັດງານ ທີ່ໃຫ້ກຽດຂ້າພະເຈົ້າມາຢືນຢູ່ບ່ອນນີ້. ກ່ອນອື່ນ ຄືທ່ານ ຊາລີ ສິດທິສົມພອນ ປະທານວັດລາວພຸດທະພິໄສ, ທ່ານ ຕິກ ປະທານ ທ່ານ ຕິກ ກາຍຍະສິດ ຫຼືວ່າ ກາຍຍະສິດ ຈັນທະລະທິບ ເຕັມໂຕ ປະທານສະມາຄົມລາວອາເມລິກາແຫ່ງລັດເນວາດາ. ຂ້າພະເຈົ້າຂໍສະແດງຄວາມດີອົກດີໃຈຫຼາຍທີ່ສຸດ ທີ່ນ້ອງນຸ່ງສືບສານປະເພນີລາວເອົາໄວ້ ຄືການນຸ່ງຖືຮີດ 12 ຄອງ 14 ເອົາໄວ້ໃນເມືອງລາວ. ເຖິງເຮົາຈະບໍ່ມີແຜ່ນດິນ ແຕ່ສິ່ງທີ່ການກະທຳທີ່ວ່າຊາດລາວເຮົາຍັງມີຢູ່ ພວກທ່ານໜຸ່ມນ້ອຍສືບຕໍ່ໄປ ຂ້າພະເຈົ້າມີຄວາມດີໃຈທີ່ສຸດ. ກ່ອນອື່ນ ແຕ່ຂາດຜູ້ໜຶ່ງຄືຍານາງ ວຽງສຸກ ເນາະ ບໍ່ໄດ້ຂຶ້ນມາ ປະທານວັດລາວຂັນຕິທຳມາລາມ ເຊິ່ງເພິ່ນຜູ້ນັ້ນກໍເປັນແມ່ເຫຼັກຢູ່ລາດສະເວກັສ ທີ່ວ່າເປັນຜູ້ທີ່ວ່າໂດ່ງດັງເຂົ້າໄດ້ໝົດທຸກລະບົບໃນສັງຄົມລາວ. ໃນປີໃໝ່ມື້ນີ້ ຂ້າພະເຈົ້າບໍ່ມີຫຍັງ ຂໍສະແດງຄວາມຮັກແພງ ຂໍໃຫ້ທຸກທ່ານທີ່ມາຮ່ວມໃນງານ ຈົ່ງມີອາຍຸ ວັນນະ ສຸຂະ ພະລະ ປາດຖະໜາສິ່ງໃດ ຂໍສິ່ງນັ້ນຈົ່ງເປັນຂອງພວກທ່ານ. ຮັກແພງ ຂອບໃຈ. ສະບາຍດີທ່ານຜູ້ມີກຽດທຸກທ່ານ. ຂ້າພະເຈົ້າ ໄກວິສິດ ຈັນທະລາທິບ ປະທານສະມາຄົມລາວອາເມລິກັນລັດເນວາດາ ແລະ ກໍຍັງມີອີກຕຳແໜ່ງໜຶ່ງ ເປັນຮອງປະທານວັດພຸດທະພິໄສ ກໍຄືອ້າຍຊາລີ ສິດທິສົມພອນ. ຂ້າພະເຈົ້າຮູ້ສຶກດີໃຈ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ຮ່ວມມ່ວນຊື່ນສະເຫຼີມສະຫຼອງຕ້ອນຮັບວັນຄ້າຍວັນປີໃໝ່ຂອງເຮົາທີ່ຈະມາເຖິງນີ້ ແລະ ພ້ອມດຽວກັນນັ້ນ ກໍຍັງໄດ້ປະກອບສ່ວນເພື່ອທະນຸຖະໜອມວັດທະນະທຳອັນດີງາມ ປະເພນີອັນດີງາມຂອງເຮົາ ໃຫ້ຄຽງຄູ່ກັບລູກກັບຫຼານຂອງເຮົາຕະຫຼອດໄປ. ຟ້າໃໝ່ປີໃໝ່ນີ້ ຂ້າພະເຈົ້າສ່ວນໂຕແລ້ວຂໍອວຍໄຊໃຫ້ພອນແດ່ທຸກທ່ານ ຈົ່ງມີສຸຂະພາບແຂງແຮງ ລ່ຳລວຍດ້ວຍເງິນທອງ ແລະ ກ້າວໜ້າໃນໜ້າທີ່ການງານ. ຂໍຂອບໃຈຂະໜາດ ຂໍຂອບໃຈ. ສະບາຍດີ. Hello everyone. Hi. Welcome, welcome to Lao New Year party. We like to welcome everyone. Thank you for your support. I'm the president of ວັດລາວພຸດທະມິ ງຕົບມືໃຫ້ແກ່ຫຼານໆແດ່ ຟ້ອນອວຍພອນປີໃໝ່ ຈາກຄະນະນາດຕະສິນລາວແຫ່ງເມືອງລາສເວກັສ. ເອົາ ຄະນະກຳມະການມອບດອກໄມ້ ເພື່ອຂອບອົກຂອບໃຈແກ່ຫຼານສາວທັງຫຼາຍ. ກໍຫວັງຢ່າງຍິ່ງວ່າໃນໂອກາດໜ້າເຮົາກໍຊິໄດ້ຟ້ອນກັນອີກຕື່ມ. ຂໍຂອບອົກຂອບໃຈ. ເອົາ ຖ່າຍຮູບໜ້ອຍໜຶ່ງ. ຫຼັງຈາກຫຼານໆໄດ້ເຂົ້າໄປສູ່ບ່ອນເກົ່າແລ້ວ ພວກເຮົາກໍຊິມີການມ່ວນຊື່ນ.